ເປັນປີພິເສດອັນໜຶ່ງທີ່ພວກເຮົາມາຮ່ວມກັນຈັດກອງປະຊຸມສຳມະນາ ເພື່ອເຜີຍແຜ່ຜົນສຳເລັດຂອງໂຄງການ ແລະ ວາງສະແດງບັນດາແນວພັນພືດ ຖືວ່າເປັນງານທີ່ມີຄວາມໝາຍຄວາມສຳຄັນ ຊຶ່ງພວກເຮົາໄດ້ມາພົບພໍ້ກັນເພື່ອສະໜັບສະໜູນການພັດທະນາ ການຄຸ້ມຄອງແນວພັນພືດທີ່ດີ ທີ່ຊາວກະສິກອນໄດ້ນຳໃຊ້ ແລະ ພັດທະນາ ພ້ອມທັງສ້າງເງື່ອນໄຂໃຫ້ພວກເຮົາໄດ້ແລກປ່ຽນບົດຮຽນ ແລະ ແລກປ່ຽນແນວພັນພືດອັນສຳຄັນ. ທັງໝົດນີ້ແມ່ນກິດຈະກຳໜຶ່ງຂອງໂຄງການປູກພືດມີຄວາມຫຼາກຫຼາຍ ເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍກ່າວເປີດງານວາງສະແດງຄວາມຫຼາກຫຼາຍຂອງແນວພັນພືດ ເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການປະຈຳປີ 2023. ຂໍຂອບໃຈ. ຂ້າພະເຈົ້າໃນນາມຕາງໜ້າ Oxfam ຂໍສະເໜີກ່ຽວກັບຜົນສຳເລັດຂອງໂຄງການໃນໄລຍະ 5 ປີຜ່ານມາເນາະ. ເຊິ່ງໂຄງການນີ້ເປັນໂຄງການປັບປຸງເມັດພັນເນາະ ທີ່ໄດ້ລິເລີ່ມມາແຕ່ປີ 2000 ໂດຍໂຄງການ Blue Cap ເນາະ, ເຊິ່ງ Oxfam ພວກເຮົາໄດ້ເປັນເຈົ້າການໃນການລະດົມທຶນ ເພື່ອມາປັບປຸງແນວພັນ ເຮັດແນວໃດໃຫ້ ສປປ ລາວ ເຮົາມີແນວພັນທີ່ສາມາດໃຫ້ຜົນຜະລິດສູງ, ລວມໄປເຖິງການປັບຕົວເຂົ້າກັບສະພາບການປ່ຽນແປງໃນຟ້າອາກາດໃຫ້ດີຂຶ້ນເນາະ. ຈຸດປະສົງລວມຂອງໂຄງການນີ້ລະແມ່ນເພື່ອເຮັດແນວໃດໃຫ້ບັນດາຊາວກະສິກອນ ກໍຄືຊາວນາຫັ້ນ ມີຄວາມເພິ່ງພໍໃຈ ແລະ ກໍພູມໃຈຕໍ່ສິດທິຂອງເຂົາໃນການນຳໃຊ້ແນວພັນພື້ນບ້ານ ເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ ພາຍໃຕ້ເງື່ອນໄຂທີ່ມີການປ່ຽນແປງດິນຟ້າອາກາດທີ່ພວກເຮົາປະເຊີນໜ້າຢູ່ນີ້ ແລະ ກໍວິທີການດຳລົງຊີວິດທີ່ຍືນຍົງເນາະ. ການສ້າງຄວາມເຂັ້ມແຂງ ບໍ່ວ່າພື້ນຖານໂຄງລ່າງ ຫຼືວ່າສ້າງຄວາມເຂັ້ມແຂງໃຫ້ແກ່ພະລັງງານ ຫຼືວ່າຕະຫຼອດຮອດຊາວກະສິກອນ, ສິ່ງທີ່ວ່າຄົ້ນຄວ້າອອກມາໄດ້ ສິ່ງທີ່ວ່າຜະລິດໄດ້ກໍຕ້ອງນຳສູ່ຊາວກະສິກອນ. ເຮັດຈັ່ງໃດຊິມີຢູ່ມີກິນ, ເຮັດຈັ່ງໃດຊິໄດ້ຄ້ຳປະກັນສະບຽງອາຫານ ແລະ ກໍມີລາຍໄດ້ເພື່ອຜະລິດເປັນສິນຄ້າ. ອັນນີ້ແມ່ນໂຕສຳຄັນທີ່ສຸດເນາະ. ກ່ຽວກັບເວົ້າເລື່ອງແນວພັນ ຖ້າວ່າເປັນໄປໄດ້ນີ້ນະ ຢາກຮ້ອງຂໍໃຫ້ພາກລັດ ອັນທີໜຶ່ງແມ່ນເລືອກເຟັ້ນບ່ອນສົ່ງເສີມ ຖືວ່າເຂດໃດເໝາະໃນການສົ່ງເສີມ. ຢາກໃຫ້ພາກລັດນີ້ໃຫ້ຄວາມຮູ້ກ່ຽວກັບດ້ານເຕັກນິກການເກັບຮັກສາ. ຜັກບົ່ວນີ້ຜະລິດໄດ້ ແຕ່ເປັນຫຍັງເຮົາຮັກສາບໍ່ໄດ້ ຍ້ອນຫຍັງ? ໃຫ້ຊາວກະສິກອນຮູ້ໄດ້ບ່ອນວ່າຜະລິດມາແລ້ວ ເຮົາເຮັດແນວໃດເພື່ອຊິກຸ້ມໄດ້ຕະຫຼອດປີ? ບ້ານອື່ນເມືອງອື່ນເຂົາເຮັດໄດ້ ບ້ານເຮົາເປັນຫຍັງເຮັດບໍ່ໄດ້? ສິ່ງທີ່ເຮົາຕ້ອງການສົ່ງເສີມກໍຄືຕົ້ນທຶນ ແລະກະອຸປະກອນ. ຢາກໃຫ້ກົມເຮົາໄປສົ່ງເສີມເລື່ອງເຕັກນິກການປະສົມດິນບໍ ເລື່ອງເຊື້ອລາ ອີ່ຫຍັງຕ່າງໆ ທີ່ຊາວກະສິກອນເຮົາຍັງບໍ່ພຽງພໍ. ປັດຈຸບັນນີ້ແນວພັນມັນຈະບໍ່ຄົງທີ່ເນາະ, ບາງເທື່ອເຮົາກໍໄດ້ແນວພັນຫວຽດ, ບາງເທື່ອກໍໄດ້ແນວພັນໄທ. ເຮົາຊື້ນີ້ຫຼາກຫຼາຍບ່ອນຊື້, ບາງຄັ້ງກໍຂາດເດ້. ອັນນີ້ແຫຼະຄືມັນເປັນບັນຫາໃຫຍ່ໃຫ້ກັບຊາວກະສິກອນພວກເຮົາ ທີ່ວ່າມີຕະຫຼາດແຕ່ບໍ່ມີຕະຫຼອດ, ບາງຄັ້ງມັນກະຂຶ້ນກັບແນວພັນ.